ສະບາຍດີ. ວິດີໂອຄລິບນີ້ ຂ້າພະເຈົ້າຈະມາສອນວິທີ Active Microsoft Office ເນາະ 2010 ຫຼືວ່າ 2013 2016 2003 2008 ເນາະ ເຮັດຄືກັນເລີຍເນາະ ທຸກວິທີເລີຍ. ຊັ້ນ ຫຼັງຈາກທີ່ເຮົາຕິດຕັ້ງ ດາວໂຫຼດ ຕິດຕັ້ງມາເນາະ ມັນຈະມີໜ້າຕາເປັນແບບນີ້ນະ. ເຮົາເປີດອອກມາ ມັນຈະເຫັນແຖວໜຶ່ງນີ້ນະ ໂອ້ ໂຄດລຳຄານເລີຍເນາະ ທຸກເທື່ອເລີຍ. ແລ້ວມີບາງຄອມມັນເປີດອອກມາແຖວນີ້ ມັນຈະເປັນສີແດງຕົວນີ້ນະເນາະ ແລ້ວສະແດງວ່າໂປຣແກຣມຕົວນີ້ມັນຈະມໍ່ໆຊິເຊີງານບໍ່ໄດ້ແລ້ວ. ຊັ້ນມື້ນີ້ຂ້າພະເຈົ້າຈະພາທຸກຄົນໄປເຮັດເລີຍ ງ່າຍໆເດ້ ຈັ່ງຊີ້ເນາະ. ແລ້ວມື້ນີ້ຂ້າພະເຈົ້າກໍກະກຽມໄດ້ລິງຕົວໜຶ່ງນີ້ມາປະຢູ່ນີ້ເນາະ. ລິງຕົວນີ້ຂ້າພະເຈົ້າກໍຈະປະຢູ່ທີ່ເຕີນີ້ ເຕີຄລິບວິດີໂອນີ້ເນາະ. ທຸກຄົນໃຫ້ລົງ ຄລິກລົງລຸ່ມ ແລ້ວກໍໄປດາວໂຫຼດເລີຍ. ຂ້າພະເຈົ້າກໍກັອບປີ້ແລ້ວມາວາງຢູ່ນີ້ເລີຍນະ. ຕົວນີ້ກໍຍັງເປັນຢູ່ທີ່ Google ຂອງຂ້າພະເຈົ້າເນາະ ເພາະວ່າທຸກຄົນຢ່າລືມເຂົ້າໄປທີ່ກົດຕິດຕາມຂ້າພະເຈົ້າໄດ້ເນາະ ຢູ່ທີ່ Facebook ຢູ່ທີ່ YouTube ເພື່ອຈະເຫັນວິດີໂອຄລິບເມື່ອອອກມາເລີຍເນາະ. ກົດມາແລ້ວກໍກົດດາວໂຫຼດເລີຍ. ອອກມາປຶບ ໜ້າຕາແບບນີ້ນະ. ຫຼັງຈາກດາວໂຫຼດສຳເລັດ ມັນຈະຢູ່ນີ້ນະ ມັນຈະເປັນໂຕຂອງ KM Speak Go. ແລ້ວ KM Speak Go ຕົວນີ້ມັນຈະ active ໄດ້ທັງ Microsoft Office ນີ້ ພ້ອມດ້ວຍ Windows ເລີຍເນາະ. ແລ້ວກໍຍົກຕົວຢ່າງບາງ Windows ເນາະ Windows ນີ້ມັນຈະຍັງບໍ່ທັນ active ເທື່ອ. ສົມມຸດເຮົາຕິດຕັ້ງ Windows ສຳເລັດເນາະ Windows ຍັງບໍ່ທັນ active ແລ້ວມັນເຫັນແຖວໜັງສືແຖວໜຶ່ງຢູ່ແຖວນີ້ນະ ມັນສະແດງແຖວໜັງສືແຖວໜຶ່ງແຖວນີ້. ຖ້າເຮົາບໍ່ active ດົນໄວນີ້ ມັນເຊີດົນໄປ ມັນຈະເຊີງານບໍ່ໄດ້ເນາະ ມັນຈະເຊີງານ ມັນຈະຊັກຊ້າ Windows ມັນຈະຊັກຊ້າ. ແລ້ວກໍຍົກຕົວຢ່າງວິທີເບິ່ງ Windows ມັນບໍ່ active ເນາະ. ຄລິກຂວາ ຕິກໃສ່ນີ້ ຕິກໃສ່ທາງເລີກໍໄດ້ເນາະ. ຄລິກຂວາແລ້ວກໍເບິ່ງຕົວນີ້ນະ ແລ້ວມັນຈະມີແຖວໜັງສືແຖວໜຶ່ງຢູ່ນີ້ ມັນຂຽນເປັນສີແດງເນາະ ຂຽນເປັນສີແດງຢູ່ແຖວນີ້. ແຕ່ວ່າຂອງຂ້າພະເຈົ້ານີ້ມັນຈະດາວໂຫຼດໄດ້ ແລ້ວກໍຈະ active ໄດ້ເປັນທີ່ຮຽບຮ້ອຍແລ້ວເນາະ. ມື້ນີ້ພໍພຽງແຕ່ມາ active ຂອງ Microsoft ຊື່ໆ. ເດ ມັນອອກໜັງສືແລ້ວນີ້ ໂຄດລຳຄານເລີຍເນາະ. ຊັ້ນມື້ນີ້ຂ້າພະເຈົ້າຈະມາທຳເຮັດເລີຍ. ແລ້ວກ່ອນອື່ນ ຫຼັງຈາກທີ່ເຮົາດາວໂຫຼດໄດ້ນີ້ ທຸກຄົນຢ່າລືມເຂົ້າໄປທີ່ ໄປຕັດຕົວນີ້ເລີຍເດີ ຕັດຕົວນີ້ອອກເສຍກ່ອນເນາະ ຕັດໂຕ Windows Security ນີ້ນະ. ຕັດໂຕ Windows Security ນີ້ກ່ອນ ແລ້ວຈັກໜ້ອຍຂ້າພະເຈົ້າກໍຈະພາໄປເບິ່ງວ່າວິທີເຮົາບໍ່ຕັດນີ້ ເຮົາແຕກໄຟລ໌ໄດ້ມັນເປັນແນວໃດຊີ້ນະ ເປັນແນວໃດຊີ້ນະ. ໂອເຄ ຮຽບຮ້ອຍແລ້ວ. ບັດນີ້ເຮົາມາແຕກໄຟລ໌ເລີຍ. ຕົວນີ້ມັນມີລະຫັດຜ່ານເນາະ ລະຫັດຜ່ານຂອງ Speak Go Active ນີ້. ໂອເຄເນາະ ພາສເວີດຕົວນີ້ຂ້າພະເຈົ້າຈະປະຢູ່ເຕີລິງນີ້ເດີເນາະ. ພາສເວີດນີ້ຂ້າພະເຈົ້າຈະຂຽນເປັນລາຍລະອຽດ ແລ້ວກໍປະ ຖິ້ມປະຢູ່ທີ່ຄລິບວິດີໂອ ຢູ່ເຕີຄລິບວິດີໂອນີ້ເນາະ. ຫຼັງຈາກທີ່ທຸກຄົນດາວໂຫຼດໄດ້ມາ ແລ້ວກໍກັອບປີ້ເອົາພາສເວີດໄປວາງໃສ່ເລີຍເນາະ. ນະ ມັນຈະອອກມາແບບໜ້າຕາແບບນີ້. ໂອເຄ ວິທີ ຫຼັງຈາກທີ່ເຮົາແຕກໄຟລ໌ໄດ້ແລ້ວ ມັນຈະແບບນີ້ເນາະ. ແລ້ວຕອນນີ້ຍັງບໍ່ທັນແລກເທື່ອໃດເນາະ ຍັງບໍ່ທັນ active ເທື່ອໃດນີ້ ມັນຍັງເປັນແບບນີ້. ຫຼັງຈາກນີ້ແລ້ວ ເຮົາແຕກໄຟລ໌ໄດ້ແລ້ວ ເຮົາກໍ ມັນມີໂຕໜຶ່ງເປັນສີ ເຂົ້າໄປທີ່ນີ້ ມັນມີໂຕໜຶ່ງເປັນສີແດງໆນີ້ນະ ກໍຄລິກຂວາ Run Administrator ກົດ Yes. ລໍຖ້າເນາະ ລໍຖ້າມັນຫາກຊິມີ Automatic defense procedures initiated. ໂອເຄ ໂອເຄ ນະ ມັນແຈ້ງແລ້ວ. Disk software for personal service practice service PC not target. Oh my god ມັນດັງເກີນເນາະ ມັນດັງໂພດເນາະ. ສະແດງວ່າມັນນີ້ ມັນໄດ້ແລ້ວ ອອບຟິດກໍໄດ້ແລ້ວ. ຕອນນີ້ບອກໃຫ້ກົດຢູ່ນີ້ ອອບຟິດກໍໄດ້ ວິນໂດກໍໄດ້ແລ້ວ ກົດເລີຍ ໄດ້ທັງ Program complete. ໂອເຄ ສຳເລັດເນາະ ສຳເລັດ ມັນຕັດເອງເລີຍ. ລອງເປີດເບິ່ງດູ ໄດ້ແລ້ວບໍ່ຊັ້ນ ເປີດເບິ່ງ ນະ ບໍ່ມີແລ້ວເນາະ ບໍ່ອອກມາແລ້ວບັດນີ້ນະ ເປີດເບິ່ງກໍບໍ່ເຫັນນະ ເຫັນຕົວະ ບໍ່ອອກມາແລ້ວ. ມັນຈະງາມ ມີໜ້າຕາແບບນີ້ຮຽບຮ້ອຍ ຈະບໍ່ລຳຄານອີກ. ແລ້ວກໍຕົວນີ້ກໍຄືກັນ ທຸກຢ່າງເລີຍ ມັນຮຽບຮ້ອຍເລີຍນະ ງາມ ໜ້າຕາອອກມາເປັນທີ່ຮຽບຮ້ອຍ. ແລ້ວຍົກຕົວຢ່າງເນາະ ຍົກຕົວຢ່າງອີກເດີ ຍັງອີກວິທີໜຶ່ງເນາະ ຍົກຕົວຢ່າງວ່າ ນັກຮຽນນັກສຶກສາທຸກຄົນເນາະ ທີ່ເຂົ້າໄປດາວໂຫຼດໂປຣແກຣມເນາະ ດາວໂຫຼດໂປຣແກຣມມານີ້ ມັນຈະມີຮູບຮ່າງແບບນີ້. ຕອນນີ້ຂ້າພະເຈົ້າລົບອອກຊະຢູ່ເນາະ ນະ. ຍົກຕົວຢ່າງ ຂ້າພະເຈົ້າຈະເປີດຕົວນີ້ອອກເດີ ຕອນນີ້ເພາະວ່າຂ້າພະເຈົ້າໄດ້ແອັກຕິບໄປຮຽບຮ້ອຍແລ້ວ ຂ້າພະເຈົ້າກໍລອງຊື່ໆເນາະ. ຍົກຕົວຢ່າງວ່າທຸກຄົນເນາະ ທີ່ວ່າເປີດຕົວນີ້ໄວ້ນະ security ຂອງວິນໂດນີ້ນະ ເປີດປະນີ້ນະ ແລ້ວບໍ່ປິດນະ ເຂົ້າໄປເປີດໄຟລ໌ຕົວນີ້ ໄປແຕກໄຟລ໌ຕົວນີ້ເປັນແນວໃດເນາະ? ນີ້ນະ ໂອເຄ ເຫັນບໍ່? ມັນບໍ່ມີຫຍັງເລີຍເນາະ ເດ້ ເອົາ ມັນຕັດແລ້ວ ມັນແຈ້ງນີ້ກ່ອນ ແລ້ວຈະເຂົ້າໄປເບິ່ງ ມັນບໍ່ມີເດ້ ແລ້ວມັນຈະເປີດບໍ່ໄດ້ເນາະ. ແລ້ວມັນຈະເຊື່ອກັນບໍ່ໄດ້ເນາະ ແລ້ວທຸກຄົນຢ່າລືມເນາະ ທຸກເທື່ອຕ້ອງໄດ້ປິດ ປິດຕົວນີ້ຊະກ່ອນ. ແລ້ວມັນຈະຫາຍໄປໝົດເນາະ ໂປຣແກຣມຢູ່ໃນນີ້ມັນຈະຫາຍໝົດເນາະ. ສະນັ້ນມັນຈະ ທຸກຄົນຕ້ອງປິດຕົວນັ້ນແລ້ວຈຶ່ງທຳການດາວໂຫຼດມາເລີຍເນາະ. ສະນັ້ນມື້ນີ້ຂ້າພະເຈົ້າກໍມາຮອດຊ່ຳນີ້ກໍສຳເລັດເນາະ. ຖ້າຫາກວ່ານັກຮຽນນັກສຶກສາເນາະ ມີຂໍ້ຄົງຄ້າງຄ້າງຄາໃຈ ຍັງບໍ່ທັນເຂົ້າໃຈນະ ກະລຸນາຄອມເມັນມາເລີຍເນາະ. ແລ້ວພົບກັນວິດີໂອຄລິບໜ້າເນາະ. ຢ່າລືມກົດໄລ ກົດຕິດຕາມໃຫ້ແດ່.